ປອບປີ້ຊິລົງນະ. ນ້ຳເຕັມມະຄືຢູ່ ພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ພຸ້ນນະ ຊຸມເພິ່ນພາກັນຂຸດຂຸມຫ້ອງນ້ຳຢູ່ ພີ່ນ້ອງເອີຍເນາະ. ຂຸດຂຸມຊິເອົາທໍ່ລົງ ພີ່ນ້ອງເອີຍເນາະ. ພໍດີວ່າທາງບ່າວຕູນເພິ່ນໄດ້ສັ່ງເສົາ ແລະກະທໍ່ນ້ຳເສຍ ພີ່ນ້ອງເອີຍເນາະ. ພຸ້ນນະ ຢູ່ທາງນັ້ນເນາະ ພີ່ນ້ອງເນາະ. ກະດີໃຈນຳນ້ອງປັອບປີ້ເພິ່ນເນາະ ຊິມີຫ້ອງນ້ຳຫ້ອງໃນໃຊ້ແລ້ວ ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງເນາະ. ພຸ້ນນະ ທາງນ້ອງປັອບເພິ່ນເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງ. ສະບາຍດີປັອບ ຊິໄປໃສນີ້ປັອບ? ເອົາຂາດນີ້ນະ. ເອົາຂາດນີ້ຊິ ຂໍອະນຸຍາດໜິບໃຫ້ເອງ. ໂດຍ ຈະວ່າຊິຫຼົ່ນບໍ່ຈັກເນາະ. ບໍ່ຫຼົ່ນຕິເນາະ? ບໍ່ຮູ້ຄືກັນ. ນີ້ໆ ອ້າຍ ນີ້ມີນ້ຳເຢັນໆມາໃຫ້ກິນ. ໂດຍ. ມາໃຫ້ປັອບປີ້ກິນກ່ອນ ພີ່ນ້ອງເນາະ. ໃຈເດີ. ໂດຍໆ ເຈົ້າມັກສີຫຍັງ? ດຳແນ່ນອນ. ສີດຳ. ແຊບຢູ່ບໍ່ກາເຟສີດຳນີ້? ແຊບ. ແຊບຢູ່ເນາະ. ໂດຍ. ກິນເລີຍ ກິນຕອນນີ້ເລີຍ ຈັກໜ້ອຍມັນຊິເຊົາເຢັນ. ໂດຍ. ຊື້ມາໃຫ້ນ້ອງປັອບປີ້ເພິ່ນ ແລ້ວກະກັບນ້າບ່າວເພິ່ນ ພີ່ນ້ອງ. ໃຜແດ່ມາຊ່ອຍນະ? ຄົນຢູ່ໃນບ້ານນີ້ເຂົາເຈົ້າມາເອົາແຮງ. ແບບວ່າສົມມຸດວ່າຂຸດຂອງເຈົ້າແລ້ວໄປຂຸດຂອງເພິ່ນບໍ່? ໂດຍ. ແລ້ວລາວກໍຊິເຮັດຫ້ອງນ້ຳຄືກັນບໍ່? ກະບໍ່ເຮັດຫ້ອງນ້ຳ ກະໄປເຮັດຢ່າງອື່ນ. ເປັນໃດ? ມັນແຊບ. ລົດເອົາໄປຈອດຢູ່ໃສລົດ? ໃສ່ປ້າຍທະບຽນແລ້ວບໍ່? ເຮົາລືມເອົານັອດ ເຮົາລືມເອົານັອດຫັດທຳ. ລືມເອົານັອດ. ໂດຍ. ຜູ້ບໍ່ ລົດເຈົ້າບໍ່ ຢູ່ພຸ້ນບໍ່? ເອົາ ຄືເຫັນໃສ່ປ້າຍແລ້ວຫະ? ອໍ ນ້າບ່າວເຮັດໃຫ້. ແມ່ນລາວໃສ່ປ້າຍຮຽບຮ້ອຍແລ້ວບໍ່? ແມ່ນ ໃສ່ປ້າຍກັບກະຈົກໃຫ້ເບິດແລ້ວ. ອໍ ຖ້າເປັນໄປໄດ້ເນາະ ແຕ່ງກະຕ່າໃສ່ຄັກເດ້ນີ້ເນາະ. ແມ່ນ. ໃສ່ກະຕ່າຄືລົດອ້າຍນີ້ມັກຢູ່ບໍ່? ມັກ. ແບບເວລາເຮົາໃສ່ເຄື່ອງໃສ່ຂອງເນາະ ກະສຳບາຍ. ເຮົາມີເງິນກ່ອນ ເຮົາຊິແຕ່ງກະຕ່າເພີ່ມ. ແຕ່ງກະຕ່າເພີ່ມເນາະ. ໂດຍ. ພີ່ນ້ອງເອີຍ ມັນຈຶ່ງ ເວລາຄືແບບນ້ອງປັອບລາວພັດແບບອອກບັນດອກບັນດົງບັດນີ້ ຫຼືວ່າໄປໃສກໍໄດ້ນະ. ແມ່ນ. ຊື້ເຄື່ອງຊື້ຂອງແລ້ວກໍວາງໃສ່ກະຕ່ານະ ພີ່ນ້ອງເອີຍເນາະ. ອັນນີ້ຫັ້ນເຮົາຕ້ອງຈັບເດ້. ແມ່ນ. ໃສ່ ແລ້ວກໍອະລະ. ອໍ ຫົວໜ້າໜ່ວຍ ສະບາຍດີເດີອ້າຍເດີ. ໂດຍ ສະບາຍດີເດີ. ໂດຍ. ໂອ້ ນ້ຳຂະໜາດເລີຍນີ້ເນາະ. ໂອ້ຍ ອັນນີ້ນະ. ໂດຍ ສະບາຍດີເດີຫົວໜ້າ. ໂດຍ ໃກ້ແລ້ວບໍ່? ໄດ້ຈັກແມັດແລ້ວນີ້? ແມັດ 50 ແລ້ວບໍ່? ແມັດ 60 ແລ້ວບໍ່ຈັກນີ້ເນາະ. ນ້ຳອອກບໍ່ພີ່ນ້ອງເອີຍ? ມັນອອກ ນ້ຳອອກເລີຍ. ນ້ຳຊຶມນະ ບໍ່ໄດ້ອອກບໍ່ດອກ ພີ່ນ້ອງເອີຍເນາະ. ສະຕະຫຼອດເລີຍ ສະຕະຫຼອດເນາະ. ພຸ້ນແນ່ ຜູ້ນ້ຳສະຊາຍເລີຍພີ່ນ້ອງເອີຍ. ຖ້າເຮົາບໍ່ສະນີ້ຄືແບບ ເຮັດບໍ່ໄດ້ເລີຍ ເຮັດບໍ່ໄດ້ເລີຍ ເຕັມມາເລີຍເດ້ພີ່ນ້ອງເອີຍເນາະ. ເອົາໄວ້ໃສ່ອັນຕົ້ນໄມ້ກໍໄດ້ ປັອບ. ໂດຍ. ເຈົ້າເອົາໄປເຂັນໄປໄວ້ຢູ່ໃສ? ຊິຖິ້ມໄວ້ ຢູ່ຫັ້ນເລີຍ. ເຕັມທີ່ເດ້ນ້ອງປັອບປີ້ນີ້ພີ່ນ້ອງ. ໂອ້ ບໍ່ໄດ້ຫ່ວງອັນນັ້ນ ບໍ່ໄດ້ຫ່ວງສວຍລາວພີ່ນ້ອງເນາະ. ແບບນີ້ນີ້ຄັກຢູ່ ແບບນີ້ນະ. ນະ ແບບວ່າທາງຫົວໜ້າເພິ່ນໃຫ້ທາງພໍ່ເພິ່ນພີ່ນ້ອງເນາະ ຖ້າພໍ່ລາວມາຊ່ອຍນ້ອງປັອບ ແລະ ສົມມຸດວ່າຖອນນັ້ນຖອນນີ້ ຖອນໝອກຖອນມັນບໍ່ ກໍຕ້ອງໄປຖອນຊ່ອຍລາວເນາະ. ມື້ນີ້ໜ້າຊິແລ້ວເນາະ ປັອບເນາະ. ໂດຍ. ອັນນ່າ ເພາະວ່າຈັກທ່ອນນັ້ນນະ? ສີ່ທ່ອນ ສອງ ໂອ້ 2 ແມັດພໍດີເລີຍ. ສີ່ທ່ອນກໍ 2 ແມັດ ເພາະວ່າມັນ ອັນນ່າ ທ່ອນລະ 50 ເຊັນ 2 ແມັດພໍດີເລີຍເນາະ. ໄດ້ຍິນວ່າບ່າວຕູນວ່າແມັດ 9 9 ແມັດ 9 ກໍໄດ້. ແມັດ 9 ໃຫ້ ເພາະວ່າຈົ່ງໃຫ້ມັນໂຜ່ຂຶ້ນມາ. ນັ້ນແຫຼະ. ໂຜ່ຂຶ້ນມາປະມານສ່ຳໜຶ່ງ ສ່ຳນີ້ເນາະ. ແມ່ນ ພໍແບບສ່ຳນີ້ພໍນີ້. ແມ່ນໆໆ ພໍດີເລີຍ. ໂອ້ ລຳບາກຕອນມັນມີນ້ຳນີ້ແຫຼະນີ້ ພີ່ນ້ອງເນາະ ນ້ຳມັນເຕັມຢູ່ເລີຍ. ຄືຊີວິດແລ້ວໝ່ອງຫີນດານນີ້ເນາະ. ວິດແລ້ວ ວິດ ແຕ່ວ່າລຳບາກນ້ຳນັ້ນແຫຼະ. ແຕ່ວ່ານ້ຳນີ້ຕິ ເຕັມຢູ່ ນ້ຳໂຜ່ຂຶ້ນມາ ພີ່ນ້ອງເນາະ. ແຖວນີ້ ເວລາຂຸດນ້ຳສ້າງນີ້ ຂຸດແບບນີ້ເລິກປານໃດຫົວໜ້າ? ນ້ຳອອກມານີ້ ຖ້າ ໂອ້ຍ ຖ້າຂຸດ ເດືອນ 3 ເດືອນ 4 ນີ້ເລິກເດ້ ປະມານ 30 ແມັດ. 30 ແມັດ ຜູ້ຈັ່ງເຫັນເນາະ ເພາະວ່າຍາມນີ້ຝົນຕົກດຸເນາະ. ແມ່ນ ຝົນຕົກດຸ ມັນກໍເລີຍເຮັດໃຫ້ນ້ຳຢູ່ແຖວເທິງນີ້ມັນຊຶມເນາະ ເວລາເຮົາຂຸດ ພີ່ນ້ອງເອີຍເນາະ. ເຮົາເຈາະນ້ຳເຮົາ 30 ແມັດເດ້. ເຈົ້າເຈາະເຄື່ອງໃຫຍ່ບໍ່? ເຄື່ອງນ້ອຍ. ເຄື່ອງນ້ອຍ. ໂດຍ. ແຕ່ວ່າບໍ່ມີຫີນດານເດ້. ເຮັດແບບນີ້ແຫຼະ. ຫີນແບບນີ້ມັນເຈາະໄດ້ຢູ່ ຫີນແບບນີ້ນະ ມັນສາມາດ ມັນແຕກໄດ້ຢູ່ ມັນບໍ່ຄືຫີນອັນນັ້ນໃດ ຫີນແບບວ່າຫີນດານແບບແຂງໆນະ. ມັນບໍ່ໄຫວດອກ. ເຕັມທີ່ເລີຍມື້ນີ້ເນາະ. ໂດຍ. ທຳຄວາມສະອາດແຖວນີ້ກໍດີແລ້ວ ປອບເອີຍ. ມື້ຄືນນີ້ບໍ່ໄດ້ລັອກໂສ້ແມ່ນບໍ່ລົດ? ຍັງບໍ່ໄດ້ລັອກ ຝົນຕົກໄປບໍ່ໄດ້. ບໍ່ໄດ້ລັອກເນາະ. ໂດຍ. ແຕ່ວ່າໄປຈອດໄວ້ຢູ່ໃນອັນນັ້ນເພິ່ນເນາະ ຢູ່ໃນ ແມ່ນ ກ້ອງຕາລ່າງເພິ່ນນັ້ນແຫຼະ. ເອົາເຂົ້າຢູ່ໃນເລີຍ. ເພິ່ນອັນນັ້ນເພິ່ນ ໝ່ອງເພິ່ນແອ້ມມາແລ້ວເນາະ. ໂດຍ. ເອົາ ພີ່ນ້ອງເນາະ ທາງນ້ອງປອບເພິ່ນນອນຫຼັບຢູ່ບໍ່ປອບ? ນອນບໍ່ຫຼັບເມື່ອຄືນນີ້. ນອນແດ່ຕື່ນແດ່ ດີໃຈ. ຄິດເລື່ອງລົດນຳພ້ອມບໍ່ຈັກ. ໂດຍ. ແບບວ່າຢ້ານ ເຂົາເຈົ້າເອົາ. ຖ້າເຈົ້າວ່າງກໍຊື້ກຸນແຈຈັກອັນກັບໂສ້. ໂດຍ ຕົວໜຶ່ງ ວ່າ ບອກຫຼານມື້ວານນີ້ເອົາໄປຊື້ໂສ້ກັບກຸນແຈນຳເດີ. ວ່າຊິໄປຊື້ຕອນແລງນີ້ ເພາະວ່າເຮົາຊິໄດ້ປ່ຽນດິນລົດເລີຍ. ປ່ຽນນ້ຳມັນເຄື່ອງພ້ອມເນາະ. ແມ່ນ. ປ່ຽນນ້ຳມັນເຄື່ອງພ້ອມເລີຍພີ່ນ້ອງເອີຍເນາະ. ພໍດີເລີຍ ໂອ້ ຕິດຂະໜາດເລີຍພີ່ນ້ອງເອີຍ. ເອົາເດີ. ປອບ ຕິດແຂ້ງຕິດຂາຂະໜາດນີ້. ມີຫ້ອງນ້ຳໃຊ້ແລ້ວສະບາຍແລ້ວບາດນີ້ ພີ່ນ້ອງເອີຍເນາະ. ໂດຍ. ມີແຕ່ຕໍ່ນ້ຳປະປາມາແຕ່ພຸ້ນ ຕໍ່ຈາກຂອງອັນແມ່ຕູ້ພຸ້ນມາ. ມັນແພງໂພດ. ເທົ່າໃດ? ນ້ຳປະປາຫັ້ນແບບເຮົາຈ່າຍບໍ່ໄຫວ. ຈ່າຍບໍ່ໄຫວ. ແມ່ນ 40-50 ຂຶ້ນໄປ. 40-50. ໂດຍ. ບໍ່ ໂຈະນ້ຳປະປານີ້ວ່າແພງກວ່າລາຍເດືອນ ວ່າບ້ານນ້ຳເຈາະນີ້ກໍໄປໃຊ້ກັບໄຟຟ້າເລີຍ. ນ້ຳເຈາະນີ້ກໍມັນ ສົມມຸດວ່າເຈາະຄືເຈົ້າເຈາະນີ້ ລາຄາມັນຖືກກໍໂອເຄດອກ. ເອົາບໍ່? ຈະເລົ່າ ຢ້ານລາຄາແບບວ່າຢ້ານມັນສູງຫັ້ນແຫຼະ. ກໍບໍ່ສູງ ພຽງແຕ່ເຮົາບໍ່ມີ ແຕ່ເຮົາກໍຂໍໃຊ້ນຳນ້າບ່າວ ບາງເທື່ອເຮົາກໍຊິເອົາທໍ່ມາໃສ່ນຳເຮືອນໂຕເກົ່ານີ້ ເຮົາອາໄສດຽວນີ້. ເພິ່ນໃຫ້ໃຊ້ບໍ່? ເພິ່ນໃຫ້ຕໍ່ບໍ່? ກໍບໍ່ຮູ້ຄືກັນ ມີແຕ່ຂໍຕໍ່ນຳນ້າບ່າວນີ້ ເພາະວ່ານ້າບ່າວກໍຍັງໃຊ້ໄຟເຮົາຄືກັນ ແລະມັນຊິແບບບໍ່ເປືອງຫຼາຍ. ແບບວ່າອັນ ດຶງນຳລາວເນາະ. ໂດຍ. ນ້ຳອັນນັ້ນ ນ້ຳບາດານລາວຫັ້ນພີ່ນ້ອງ. ໂດຍ. ນ້ຳບາດານຂອງນ້າບ່າວນ້ອງປັອບປີ້ເພິ່ນ ລາວເຈາະກັບ 6 ລ້ານບໍ່ ຕອນນັ້ນລາວເຈາະ? ແມ່ນ. ຖືວ່າໃຊ້ບໍ່ໄດ້ເບິດຈັກເທື່ອລະຫວາ ບອບ? ແມ່ນ. ຊິເທນີ້ເລີຍບໍ່? ບໍ່ແມ່ນເນາະ. ໂອ້ ພີ່ນ້ອງເອີຍເນາະ. ເທໄວ້ມຸມນັ້ນ. ບັດແລ ບັດມັນແຫ້ງນີ້ຈູດເນາະ. ໂດຍ. ເອົາໄຟຈູດໃຫ້ມັນບໍ່ອັນນັ້ນ ພີ່ນ້ອງເອີຍເນາະ ບໍ່ຮົກ ໂດຍ ແບບນີ້ຫັ້ນນະ. ມື້ໃດອັນຂຶ້ນບ້ານໃໝ່? ຕົກລົງ. ອໍ ຖ້າບ່າວສຽງບອກວ່າ ຄັນຝົນບໍ່ຕົກມື້ນີ້ກະຊິເອົາເຂົ້າດິນຊາຍກ່ອນ. ຫຶ? ຊິກໍ່ກ່ອນ. ກໍ່ຫຍັງ? ຊິປູ. ຫຶ? ຊິເທພື້ນ. ເອີ ຊິເທພື້ນກ່ອນບໍ່? ໂດຍ. ອໍ ເທພື້ນກ່ອນເນາະ. ໂດຍ. ເອີ ພີ່ນ້ອງເອີຍ ຄິດວ່າອີກປະມານສອງມື້ສາມມື້ກໍເມືອບ້ານແຫຼະ ເຮົາກໍໄດ້ ພີ່ນ້ອງເອີຍເນາະ. ໂດຍ. ວັນທີ 16 ນີ້ເດີນທາງນະ. ວັນທີ 16 ນີ້ນະ? ແມ່ນເຈົ້າ. ໂອ້ຍ ຂໍໃຫ້ຝົນຢຸດຕົກໄວໆກັນເລີຍແດ່. ຂຶ້ນກ່ອນກໍບໍ່ເປັນຫຍັງ ດຽວອັນມາສະແດງຄວາມຍິນດີຕາມຫຼັງກໍໄດ້. ບໍ່ ຢາກໃຫ້ຂຶ້ນນຳກັນ. ຮະ? ຢາກໄດ້ FC ຂຶ້ນນຳກັນເດ້. ຢາກໃຫ້ທາງທີມງານຂຶ້ນນຳກັນ. FC ມີແຕ່ຕ່າງປະເທດເນາະ. ນັ້ນແຫຼະ ແຕ່ວ່າທີມງານກໍຂຶ້ນນຳກັນ ກັບ FC ກໍເບິ່ງກັນວັນຫຼາຍຄົນ. ຢ້ານບໍ່ທັນແຫຼະເນາະ. ໂດຍ. ກໍມາຕາມຫຼັງນີ້ແຫຼະ ປັອບເອີຍ ເພາະວ່າບາງທີເພິ່ນອາດຊິແບບ ບາງທີຝົນຍັງບໍ່ຢຸດບໍ່ອັນນັ້ນເດ້ເນາະ. ແມ່ນ. ພີ່ນ້ອງເອີຍ ອອກຕະຫຼອດເນາະ ນ້ຳນີ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ປ່ຽນກັນ ປ່ຽນກັນຂຸດ. ປ່ຽນກັນຂຸດ. ປັອບເຄີຍລົງໄປຂຸດບໍ່? ຂຸດຄືກັນ. ຕອນເຊົ້ານະ ແຕ່ວ່າອັນເລິກໂພດ ດຽວຈັກໜ້ອຍກໍຊິລົງໄປຄືກັນ. ເອີ ຊິໄດ້ປ່ຽນກັນຫັ້ນນະ. ອາດຈະຄືເຈາະຄືນະ. ເອີ ເຮັດຊິກວ້າງໆໄວ້ແດ່ເນາະ ມັນ ໂດຍ ຄືຊິລົງໄດ້ຢູ່ພີ່ນ້ອງເອີຍ. ຖ້າສ່ວນໄປເບິດ ອັນລະວັງບໍ່ມີດິນເອົາລົງເດີ. ເອົ້າ ຊິເອົາດິນເອົາລົງນຳບໍ່? ເອົ້າ ເວລາເຮົາເອົານັ້ນລົງແລ້ວ ເຮົາກໍຕ້ອງຖົມທັງອັນນັ້ນມັນ ທັງຂອບມັນ. ອໍ ຖົມແຫຼະ. ເຮີ້ຍ ເຮົາຊິແນວໃດ? ບ້ານຊັກເລີຍໄປໃຫ້ລາວ ລູກຕ້ອງຖົມ. ເວລາເຮົາທໍ່ລົງ ເຮົາກໍຖົມແຫຼະ ຖົມທັງຂອບມັນນີ້ ຖົມອ້ອມໆ. ຖົມ ເພາະວ່າບາງທີມັນຫຼວມເດ້ ເອົາລົງນະ ມັນກໍຊິແຖວທາງຂອບມັນກໍຕ້ອງເປັນຊ່ອງໂຫວ່. ອໍ ໂດຍ. ແລ້ວເຮົາກໍຊິເອົາດິນໂຕນັ້ນແຫຼະ ດິນທີ່ເຮົາເອົາຂຶ້ນມານີ້ແຫຼະ ຖົມລົງອີກ. ໂດຍ. ບັດນີ້ເຈົ້າຊິຫາດິນໃສບາດນີ້? ເອົາໄປຖົມເພິ່ນເບິດແລ້ວຫວາ? ນີ້ແຫຼະນີ້ ໂຕຂຸດຂຶ້ນມານີ້ແຫຼະນີ້ ປະໄວ້ຢູ່ເທິງກ່ອນ. ນັ້ນນະ ມຶງຕະລະຈີນ. ພໍແລ້ວ. ອັນ ຕະເລີນກີລຸກ ເຮົາລຸກ ຕະເລີນ ເອີ ຕະເລີນໄກ ເອີ ຊິກັບ ຊິກັບ. ໃກ້ແລ້ວເດ້ນີ້ ໃກ້ຊິໄດ້ແລ້ວເດ້ນີ້. ໄດ້ແລ້ວບໍ່? ເນາະ. ໃກ້ແລ້ວ. ໄດ້ແລ້ວແມ່ນ 5 ເນາະ. ໄດ້ ໄດ້ແລ້ວແມ່ນ 5 ນະ. ຈັກໂມງແລ້ວນີ້? ຕອນນີ້ບໍ່? ປະມານ 12 ໂມງ. ອ້າວ ເຮົາເລີ່ມ 8 ໂມງ ຫຼືວ່າ 9 ໂມງ ນັ້ນເຮົາເລີ່ມ. ເມື່ອວານນີ້ສ່ຳໃດ ສ່ຳເຈົ້າຂຸດ? ສ່ຳນີ້ວັນນີ້ ໄດ້ປະມານເລີຍອັນນັ້ນເນາະ ເລີຍຫົວເຂົ່າຂຶ້ນໜ້ອຍໜຶ່ງເນາະ. ນັ້ນແຫຼະ. ພາກັນກິນເຂົ້າແລ້ວບໍ່ ປັອບ? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ກິນແລ້ວ. ໂອ້ຍ ແລ້ວວ່າຍັງບໍ່ໄດ້ກິນເຂົ້າເຊົ້າ. ເຂົ້າທ່ຽງ. ຍັງບໍ່ໄດ້ກິນເຂົ້າທ່ຽງນີ້ເນາະ. ໂດຍ. ໂດຍໆ ພີ່ນ້ອງເນາະ. ມາ ບາດນີ້ພີ່ນ້ອງ ຄືບໍ່ກິນກ່ອນນ້ຳອະ? ຈັກໜ້ອຍມັນເຊົາເຢັນແລ້ວມັນບໍ່ແຊບເດ້. ເອີ ງວຍເຈັດເອີງຽມກະ ມັນຈັນງວຍໄປມາກະສັກລຸດາວ. ໂອ້ ນ້ຳເນາະ ຍາມຝົນແລ້ວແບບ ໂອ້ຍ ພີ່ນ້ອງເອີຍ ຢ້ານແຕ່ມັນເຕັມໄວແລ້ວແຫຼະແບບນີ້ນະ. ເອີ ນັ້ນແຫຼະ ວ່າເນາະ ເວລາອັນເຮົາໃຊ້ອັນຈິງຫັ້ນນະ ພີ່ນ້ອງເອີຍ ເພາະວ່ານ້ຳມັນອັນນ່າອອກຫຼາຍຫັ້ນນະ ຍາມຝົນນີ້ຢ້ານມັນແບບ ເອົາ ເປັນຫຍັງຫ້ອງນ້ຳຄືເຕັມໄວແທ້ວ່າ ຍາມຝົນ. ແມ່ນ. ນີ້ແຫຼະ ຍ້ອນນ້ຳນີ້ແຫຼະ ນ້ຳມັນເຕັມໄວນີ້ແຫຼະ ພີ່ນ້ອງເອີຍ. ໂດຍ. ຄັນວ່ານ້ຳເສຍນະ ຄືຊິບໍ່ເອົາລົງທາງດຽວກັນຕິ? ຮະ? ນ້ຳເສຍນະ ຕ້ອງເອົາອອກທາງຂ້າງມັນ. ອອກຝັ່ງນີ້ກໍໄດ້. ໃຫ້ມັນເລາະໄປພຸ້ນ. ໂດຍ. ຄືຢູ່ບ້ານຂ້ອຍນະ ຊິເຮັດນ້ຳເສຍຕ່າງຫາກ ຊິເຮັດຢູ່ສອງອັນ. ໂດຍ. ຊິຂຸດແລ້ວກໍເອົານ້ຳລົງ ເພາະວ່າດິນຢູ່ບ້ານຊຸມເຈົ້າກັບດິນຢູ່ບ້ານຂ້ອຍມັນຕ່າງກັນເດ້. ໂດຍ. ບາງທີດິນຢູ່ໃນບ້ານເຂົາມັນເປັນດິນຊາຍນະ ມັນແບບວ່າມັນອັນນັ້ນ ແບບມັນກືນນ້ຳໄວຫັ້ນນະ ມັນກໍຈະບໍ່ຖ້ວມໄວ. ໂດຍ. ຢູ່ເທົ່າໃດປີກໍບໍ່ເປັນຫຍັງ ຄືຖ້ວມຄືກັນ. ອໍ ຄັນວ່າຍາມຝົນແບບນີ້ນະ ມັນນ້ຳບໍ່ຄ່ອຍຂັງປານໃດ. ໂດຍ. ອັນນີ້ຢູ່ຊ່າງນີ້ພີ່ນ້ອງເອີຍ ປຸ ສ່ຳຫຼິ້ນອັນນ້ຳຢູ່ ປຸ ເວລາຂຸດນະ ນ້ຳອອກມັນຫຼາຍໆໜຶ່ງ. ຢ້ານຍາມຝົນຕົກ ຢ້ານເຕັມໄວ້ເນາະ. ແມ່ນ ເຕັມຢູ່ແລ້ວ ບໍ່ຕ້ອງອັນນັ້ນດອກ ບໍ່ຕ້ອງວ່າມັນບໍ່ເຕັມດອກ ເຕັມຢູ່ແລ້ວພີ່ນ້ອງເອີຍ. ເພາະນ້ຳຢຸດເດ້. ບັດມັນຊິລຸກເອງ ບັດ ແມ່ນ ບັດນ້ຳຝົນບໍ່ຕົກ ມັນກະລະບາຍລົງແຫຼະ ລົງພື້ນດິນພຸ້ນແຫຼະ. ມັນຊິລຸກເອງ. ໂດຍ. ມັນກະຊຶມລົງໄວຢູ່ດອກ ແຕ່ມັນກະຊິອັນຍາກຢູ່ ຄະແນນຝົນຕົກແບບວ່າຕະຫຼອດໆ ຫາ ຄືແບບນີ້ແຫຼະນີ້ ຝົນຢຸດຢູ່ກໍຈິງ ແຕ່ວ່າຢູ່ແຖວພື້ນນະ ມັນຍັງມີຢູ່ເດ້ພີ່ນ້ອງເອີຍ. ຢູ່ເລີຍ ຍາມນີ້ຍາມມັນແຫຼະ ຍາມມັນໄປເຂົ້າປ່າກ່ອນແຫຼະ ຄະແນນວ່າເຕັມກໍໄດ້. ໂດຍ. ຈ້າງເຂົາເຈົ້າກໍບໍ່ແມ່ນລ້ານສອງລ້ານບໍ່ ສູບນ້ຳອອກ. ແມ່ນບໍ່? ໂອ້ ເຮັດສູບນ້ຳຫ້ອງນ້ຳນີ້ແມ່ນທຳມະດາເດ້ ລະດັບ 2 ລ້ານພຸ້ນແຫຼະເຂົາເຈົ້າເອົາ. ອໍ ຢູ່ນີ້ກໍບໍ່ໄດ້ຮອດເດ້. ຫື? ຢູ່ນີ້ກໍບໍ່ໄດ້ຮອດ. ໂອ້ ຢູ່ບ້ານຂ້ອຍຮອດໄດ໋. ເມື່ອໄຫຼ ເມື່ອດັງ ລ້ານປາຍ ເຂົ້າມາດັງ ລ້ານ 4 ລ້ານ 5 ໄດ້ບໍ່? ແມ່ນໄດ້ອັນນັ້ນ. ເອົາດູ ຫ້ອງເວັດ ໃນຫ້ອງເວັດເດ້ ຫ້ອງນ້ຳເຕັມເນາະ. ຄືວ່າຫ້ອງນ້ຳນີ້ຈັກທໍ່ ເຂົາວ່າຈັກທໍ່ ສີ່ຫ້າທໍ່ ຫຼືຫົກທໍ່ ຫົກທໍ່ເດ້. ມຸມນັ້ນເຕັມບໍ່ສາປັອບ? ຫຶ? ວ່າອັນນ້ຳມຸມນັ້ນເຕັມບໍ່? ມຸມໃດ? ເດ້ນີ້ ໝ່ອງ ບໍ່ຮູ້ຄືກັນ ບໍ່ໄດ້ເບິ່ງ. ແຕ່ວ່ານ້ຳກໍຊິຫຼາຍຄືປານນີ້ຢູ່ເນາະ. ກໍບໍ່ຮູ້ຄືກັນ ຄືຊິຫຼາຍ. ເລິກຢູ່ບໍ່ໝ່ອງນີ້ ນີ້ໝ່ອງມັນຂຸດນີ້? ແມ່ນ ປະມານ 2 ເມັດຄືກັນບໍ່? ໂດຍ. ອໍ ມັນກໍນ້ຳອະພີ່ນ້ອງເອີຍ ໂອ້ ໂອ້ ມັນກໍໄດ້ປ້ອງຊາເຮົາ ປ່ຽນກັນບາດ. ມັນກໍໄມ່ແຊງບໍ່? ອຸ້ຍ ແຊງ ກໍແຊງ. ປັອບປີ້ຊິລົງນະ. ໂອ້ຍ ໄປໂລດ ໄປໂລດ ໄມ່ໄດ້ຖິງນີ້ ໄຫຼລົງຄືເກົ່າ ໄຫຼລົງຄືເກົ່າ ໄປໂລດ. ໄປ ກະຕານນະ ກະຕານນະ ກະຕານມື້ນີ້ນະ ໄປ ເຂົາໄມ່ຊະ ກະຕານນະ. ໄຫຼໂລອາຍຸໄດ້ ກໍໄດ້ຫອຍລະເດ້ ຈັບປີກໜຶ່ງນີ້ ນີ້ ຕານນີ້ຄືຊະ ເບິດ ອັນເດ້ ເອົາເບິດ ນຳບໍ່ໄດ້ ເຫັນບໍ່? ນ້ຳເຕັມມາຄືຢູ່ພີ່ນ້ອງເອີຍ ບໍ່ເອົານ້ຳອອກມັນກະຂຸດບໍ່ໄດ້. ຄືແບບນີ້ແຫຼະ ເຮັດຫ້ອງນ້ຳຍາມຝົນເນາະ ກໍຕ້ອງທຳໃຈແດ່ພີ່ນ້ອງເອີຍເນາະ. ເມື່ອວານນີ້ຂຸດລົງໄປປະ ມື້ອື່ນເຊົ້າມາມັນກະຫຼາຍບໍ່ນ້ຳ? ເບິ່ງນີ້ແຫຼະ ພຽງຫົວເຂົ່າເລີຍ. ເດ້ ມັນຊຶມອອກຕະຫຼອດຮະ. ໂອ້ ຄືນ້ຳອອກບໍ່ນີ້. ໂອ້ ນານບົກອີ່ຫຼີເນາະ ປັອບ ນານບົກອີ່ຫຼີເນາະ ຫຼາຍອີ່ຫຼີເນາະ. ໃກ້ແລ້ວ ໃກ້ແລ້ວ ເລີ່ມເບິດແຮງແລ້ວ ໃກ້ເລີ່ມເບິດແຮງແລ້ວ ປັອບປີ້ເລີ່ມຊິເບິດແຮງແລ້ວ. ຂຸດ ຂຸດໄປຂຸດມາເຈີທອງນີ້ ໂອ້ ປັອບປີ້ລວຍແລ້ວນະ ປັອບ. ເດ້ ເບິດແລ້ວ. ໂອ້ ອອກແຮງຢູ່ເດ້ພີ່ນ້ອງເອີຍເນາະ. ຈີ້ໄປຫາສະປາ ໂອ້ ຄັກແລ້ວ ແຖວຫ້ວຍແຖວຫຍັງນີ້. ສົມມຸດວ່າຂຸດແລ້ວມື້ນີ້ກະບໍ່ໄດ້ລົງທໍ່ ສອງສາມມື້ຢ້ານລົງເລີຍນີ້ນະ. ມີບໍ່ ລົງທໍ່ກໍຄືເກົ່າ. ມີບໍ່ໄດ້ສູບ? ໄດ້ບໍ່? ແມ່ນ ປ້ຳສູບນ້ຳຫັ້ນແໝ ຄືຂອງເຈົ້ານະ. ຖ້າມັນເຕັມກະເອົາໄດ້ແລ້ວຈຸ່ມໂລດ ສູບອອກບາດເນາະ ປັອບ. ສົມມຸດວ່າເຮົາຂຸດແລ້ວຫັ້ນນະ ຈະບໍ່ຍາກສະ. ເນຍ ບໍ່ຍາກສະ ແຕ່ວ່າຢ້ານລົງແມ່ນລຸກເບິ່ງນີ້ກໍຢ້ານແຫຼະ. ປໍ ອອກແຮງອີ່ຫຼີ. ເອີ ແມ່ນແຫຼະ. ຜູ້ ໄຫຼໂຈກໆອອກ. ໂອ້ ບອກແລ້ວ ໄດ້ແລ້ວບາດນີ້ ປຸບປີ້ຂຶ້ນມາໂລດບາດນີ້. ຊິຖ້ວມຫົວນ້ອງປັອບແລ້ວພີ່ນ້ອງເອີຍເນາະ ຍັງເຫຼືອຢູ່ບໍ່ຫຼາຍປານໃດ. ໄດ້ແລ້ວອັນແມັດ 40 ປາຍ ເກືອບ 50 ພຸ້ນແຫຼະ. ຂຶ້ນແນວໃດບາດນີ້? ເຈົ້າຊິຂຶ້ນແນວໃດບາດນີ້ປັອບ? ໃສ່ນ້ຳເປົ່າ. ຮະ? ອ້າວ ໂອ້ຍ ໄປຊິດໃສ່ນ້ຳເປັບຊີບາດນີ້. ພໍແລ້ວ ຂຶ້ນມາແລ້ວບາດນີ້ ຫາທາງຂຶ້ນບາດນີ້. ເຈັດບາດນີ້. ເອົາຂຶ້ນ. ເປື້ອນໄປເລີຍ. ເອົາ ເປື້ອນ ເປື້ອນກໍເປື້ອນແຫຼະ ຊິເປັນຫຍັງ. ຂຸດດິນບໍ່ຢາກເປື້ອນເນາະ. ຂຸດດິນ. ໂອ້ຍ ບໍ່ມີຊົງເສື້ອຊິໃສ່ແລ້ວແບບນີ້. ໄປຫາຊັກຜ້າໂລດບາດນີ້ນະ. ຊັກແລ້ວ ເຮືອນນ້າບ່າວກໍເຕັມ ຊັກແຕ່ບາດ. ໄປ ຊິໄປຫາກິນເຂົ້າທ່ຽງກ່ອນບາດນີ້ ພີ່ນ້ອງເອີຍເນາະ. ຢູ່ດີມີແຮງ ສູ້ໆ. ໂດຍ ກໍຂໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ແລ້ວກໍທາງອ້າຍນຳເດີ ຄືຄອຍໃຫ້ກຳລັງໃຈນ້ອງ ແລ້ວຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ຄືກັນເດີ ນ້ອງປັອບເນາະ. ໄປເດີຫົວໜ້າເດີ. ໂດຍ ໂດຍ ຫົວໜ້າໜ່ວຍ ພີ່ນ້ອງເອີຍເນາະ. ດຽວເພິ່ນປະໄວ້ຢູ່ຫັ້ນເນາະ ທໍ່ເນາະ. ພີ່ນ້ອງເອີຍເນາະ ຕ້ອງຫຼາຍໆຄົນແລະຊ່ອຍກັນຫາບມາເນາະ ມັນຈັ່ງຊິລົງໄດ້ ພີ່ນ້ອງເອີຍ. ເອົາ ໄປ ພໍ້ກັນໃໝ່ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ.